ກາບສະບາຍດີ ລະສະດີຈ້າ ພີ່ໆ FC ທຸກຄົນເນາະ. ມື້ນີ້ມາພົບກັບຊ່ອງນ້ອງເອິນສາວລາວຄືເກົ່າຈ້າ. ສະບາຍດີຍາມມື້ແລງ ຕອນນີ້ກະ 4 ໂມງປາຍເນາະ. ປ່ອຍງົວລ້ຽງ ນີ້ ລ້ຽງແຖວອັນຖຽງນີ້ລະ ລ້ຽງກະບໍ່ໄດ້ລ້ຽງໄກ. ງົວແບ່ງມາສີ່ໂຕເນາະ ງົວສີ່ໂຕ ປ່ອຍກິນແຖວເດີ່ນຖຽງນີ້ແຫຼະ. ນີ້ ປ່ອຍລ້ຽງແຖວນີ້ແຫຼະ ບໍ່ໄດ້ລ້ຽງໄກເນາະ ເພາະວ່າແຖວຖຽງກະມັນເປັນປ່າ ປ່າ ແລ້ວກະຊິໃຫ້ໄລ່ເພິ່ນເຂົ້າປ່າພຸ້ນແຫຼະ ເຂົ້າໄປຫາກິນຫຍ້າແຖວປ່າພຸ້ນລະ. ເພາະວ່າອີ່ແມ່ກະກ່ຽວຫຍ້າມາໃຫ້ແດ່ ຖອກຫຍ້າໃຫ້ເພິ່ນ ແລ້ວກະກິນເຮົາກະເບິດ. ງົວສີ່ໂຕເນາະ ແຕ່ງົວຢູ່ນາທົ່ງພຸ້ນນະ 10 ໂຕເນາະ ແບ່ງມາພີ້ສີ່ໂຕ. ນີ້ງົວແມ່ມານເດ້ນີ້ ທ້ອງບັກໃຫຍ່ ປະມານແລ້ວເຂົ້ານີ້ແຫຼະຊິໄດ້. ມີແຕ່ງົວແມ່ ງົວໃນເຮືອນ ບໍ່ມີງົວເຖິກ ມານເບິດຄູ່ໂຕ. ງົວ 10 ໂຕ 14 ໂຕ ມານເບິດຄູ່ໂຕເລີຍ ຊ້ຳຊິກິນນ້ອງງົວ. ໄລ່ເຂົາໄປຫາກິນຫຍ້າຢູ່ປ່າ ໄປ ເຂົາໄປຫາກິນຢູ່ປ່າພຸ້ນ. ເພາະວ່າຢູ່ປ່າເນາະ ຫຍ້າມັນກະຫຼາຍ ເພາະວ່າບໍ່ໄດ້ຜູກເຂົ້າປ່າ ຖ້າໄປຜູກເຂົ້າປ່ານະ ໂອ້ ຊ້ຳຊິຂ້ອງ. ເຮົາລ່າມແນວນີ້ໄຄແດ່ ກະຂ້ອງຄືເກົ່າ ແຕ່ວ່າບໍ່ຂ້ອງສ່ຳເຮົາຜູກດອກ. ກຳລັງໄດ້ໄລ່ເຂົ້າໂຕໜຶ່ງ. ຊີວິດປະຈຳວັນພີ່ນ້ອງ ລ້ຽງງົວ ຫຼັງຈາກແລ້ວແຕ່ດຳໄຮ່ດຳນາກະເຂົ້າສູ່ລ້ຽງງົວຕໍ່ເນາະ ຜູກງົວລ້ຽງງົວວົນໄປແຕ່ລະມື້ແຕ່ລະເວັນ. ເປັດໄກ່ ເປັດບໍ່ມີ ມີແຕ່ໄກ່. ນີ້ໄກ່ຢູ່ນາກະຫຼາຍໂຕເຕີບ. ຫັນມາທາງພີ້ກະຊິເປັນຕົ້ນກະເພົາເນາະ ຫຼາຍໆ ເອົາມາປູກແລ້ວມັນຂະຫຍາຍພັນ. ແຕ່ກີ້ນະມາປູກສອງສາມຕົ້ນໜຶ່ງໄດ໋ ບາດແລ້ວລະມັນເປັນດອກເປັນໃນ ລະມັນຫຼົ່ນມັນຄຸ ລະປີຕໍ່ມາລະກະເກີດເບ້ຍຫຼາຍຕົ້ນບາດນີ້. ເສຍແຕ່ບໍ່ໄດ້ມີເຮັດເມນູຜັດກະເພົາເນາະ. ຕົ້ນກະເພົານະບໍ່ອຶດ ແຕ່ວ່າເມນູນະບໍ່ມີ ຈັກຊິເຮັດເມນູຫຍັງ ຜັດກະເພົາຫຍັງ. ກົບຂຽດກະບໍ່ທັນລະໄປຫາໃສ່ເບັດ ຄັນໄດ້ກົບໄດ້ຂຽດມາເຮັດຜັດກະເພົາເນາະ ຜັດກະເພົາກົບ. ທາງພີ້ກະຊິເປັນຕົ້ນມະຂຽບເນາະ ນີ້ ບໍ່ທັນລະສຸກ. ໄດ້ຍິນອັນພີ່ໆ FC ເພິ່ນວ່າ ໃຫ້ເອົາຂີ້ງົວນະມາໃສ່ໃນເຫງົາຕົ້ນອັນມະຂຽບເນາະ ເພິ່ນວ່າຄັນຢາກໃຫ້ອັນໝາກຂຽບໝາກໃຫຍ່. ຄ່ອງແລ້ວ ເຂົ້າມາບໍ່ພໍເທົ່າໃດ ເຂົ້າມາພໍອັນ 2 ນາທີ ຄ່ອງແລ້ວ. ອອກມາ ອອກມາຊັ້ນແຫຼະ ປົດງົວກ່ອນບາດນີ້ ຄ່ອງແລ້ວ. ເຂົ້າມາບໍ່ພໍ 2 ນາທີ ຄ່ອງແລ້ວ. ຄ່ອງໄວຄ່ອງວາແທ້ ໄປອອກນອກພຸ້ນຊະແຫຼະ ໄປ ດຶງອອກນອກກ່ອນ. ລູກຊາວນາທຸກຄົນ ຫຼັງຈາກແລ້ວດຳນາກໍໄດ້ມາຫາລ້ຽງງົວເນາະທຸກຄົນ ນີ້ ຫາລ້ຽງງົວ ແບບວ່າຕອນເຊົ້າເຮົາຫາຜູກເນາະ ຜູກຍ້າຍ ແລ້ວແລງໆມາປະມານ 3-4 ໂມງ ແລ້ວກໍມາລ້ຽງ 5 ໂມງ ແລ້ວກໍຜູກໄວ້ ປະມານ 5 ໂມງ ແລ້ວກໍຜູກໄວ້ ຜູກໄວ້ແຖວນີ້ແຫຼະ ແຖວອັນເດີ່ນນີ້ແຫຼະ ແຖວນີ້ແຫຼະ ຜູກໄວ້ແຖວນີ້ແຫຼະ ແຖວຕົ້ນໄມ້ແຖວນີ້ ແຖ ວເພິ່ນກິນຫຼົບໄປຫຼົບມານີ້ແຫຼະ. ຄັນຝົນຕົກກໍເອົາເຂົ້າຕາລ່າງຖຽງ ຄັນຝົນບໍ່ຕົກກໍຜູກຢູ່ນອກ. ບັນຍາກາດມື້ນີ້ກໍດີໆ ບໍ່ຮ້ອນເກີນໄປ ແລ້ວກະບໍ່ຝົນຕົກ. ນາເພິ່ນກໍມີແຕ່ໝາກຫຍ້າ ງົວກໍໄດ້. ງົວດ່າງ ຄັນງົວມັນມີສອງສີຄືແນວນີ້ນະ ຢູ່ອັນບ້ານເຮົາຊິເອີ້ນວ່າເປັນງົວດ່າງເນາະ. ອັນນີ້ຊິເປັນຕົ້ນອັນໝາກຝາງເນາະ ຫຼືໝາກເອັນທີ ພາສາບ້ານເຮົາເອີ້ນໝາກເອັນທີເນາະ ຢູ່ນາ ເປັນໝາກດົກເຕີບ ປີແລ້ວນີ້ກໍດົກໆ. ຫັນມາທາງພີ້ກໍຊິເປັນຕົ້ນກະບົກເນາະ ນີ້ ແຕ່ວ່າຈັກເປັນໝາກບໍ່ເປັນ ຄືບໍ່ເຫັນ ເຮັດຕັດແຕ່ງເປັນພຸ່ມ. ຕະກີ້ມີເປຜູກ ແຕ່ວ່າເປຕອນນີ້ມັນຂາດແລ້ວ. ຕະກີ້ນຳມາຜູກນອນ ນອນຫຼິ້ນຢູ່ຮົ່ມບົກ ຕົ້ນກະບົກ ຕົ້ນບົກ ມັນບໍ່ເປັນໝາກຊ້ຳປີນີ້. ຄັນມັນເປັນໝາກ ງົວກະຊິຂ້ຽວເນາະ ເວລາໝາກມັນສຸກແລ້ວມັນຫຼົ່ນແລ້ວງົວຂ້ຽວ ແລ້ວເຮົາກະເອົາໃນມັນມາຜ່າກິນ. ແຕ່ວ່າປີນີ້ບໍ່ເຫັນມີເລີຍ. ຜູ້ໃດເຄີຍກິນໝາກກະບົກແດ່? ນີ້ໄດ້ແລ້ວພີ່ນ້ອງ ໃນກະບົກ ມັນຂ້ຽວເບິດແລ້ວເນາະ ວ່າມັນບໍ່ເປັນໝາກກະເປັນຢູ່ ຫາກເປັນບໍ່ຫຼາຍ. ນີ້ອີກໃນໜຶ່ງ ມັນເປັນແຕ່ເກົ່າກະເປັນບໍ່ຫຼາຍດອກ. ເກັບເມືອເອົາພ້າຜ່າກິນ. ນີ້ລູກກະບົກ ຄັນຢາກໃຫ້ເບິ່ງໂຕໝາກ ໂຕງົວບໍ່ທັນຂ້ຽວກະ ມັນບໍ່ມີແລ້ວ ເພາະວ່າງົວຂ້ຽວເບິດແລ້ວ. ລົດຊາດກະຊິເປັນມັນໆເນາະ ອອກມັນໆ ໃນມັນ. ນີ້ຫວ່ານເຂົ້າໃຫ້ໄກ່ ງົວກໍຜູກແລ້ວເບິດແລ້ວ ຜູກໄປເບິດແລ້ວ ເພາະວ່າຄ່ຳແລ້ວຕອນນີ້. ທັງເບິດກໍຊ່ຳນີ້ແຫຼະ ໄກ່ກະມີແຕ່ໄກ່ນ້ອຍ ໄກ່ໃຫຍ່ນະຈັບຂາຍໄປແລ້ວ ໃຫຍ່ແລ້ວກໍຈັບຂາຍ ໃຫຍ່ແລ້ວກໍຈັບຂາຍເນາະ. ບັດນີ້ຊິມາຜ່າໝາກກະບົກໃຫ້ພີ່ນ້ອງເບິ່ງ ລ້າງແລ້ວຮຽບຮ້ອຍເນາະ ເພາະວ່າມັນຂີ້ດິນ ຝົນຕົກແລ້ວກະຂີ້ດິນໂອບເນາະ. ນີ້ວິທີເຮົາຊິຜ່າ ເຮົາເບິ່ງ ນີ້ ມັນຊິເປັນແສກເນາະ ເປັນຮອຍໃຫ້ເຮົາ ເຮົາກະຜ່າຕາມແສກຕາມຮອຍມັນ ເຫັນຢູ່ບໍ່ພີ່ນ້ອງ? ເພາະວ່າມັນດຳ ໝາກກະບົກກະມັນດຳ ຜ່າກະບໍ່ໄດ້ຍາກດອກພີ່ນ້ອງ. ນີ້ ຂ້າງໃນກະຊິປະມານນີ້ແຫຼະທຸກຄົນ ເຮົາກະຈີ້ມອອກມາບາດນີ້. ສຽງໄກ່ສວດໆຢູ່ ເພາະວ່າຫວ່ານເຂົ້າໃຫ້ແລ້ວກະທັງກິນທັງຕອດກັນ. ຈີ້ມຍາກແທ້. ຄັນຜ່າບໍ່ເຄິ່ງກັນແລ້ວກະຈີ້ມອອກຍາກໆ ຄັນເຮົາຜ່າໃຫ້ມັນເຄິ່ງກັນແລ້ວກະນີ້ ນີ້ ມາເຮົາກະເອົາມັນເປືອກອັນນີ້ອອກອີກເນາະ ເພາະວ່າຄັນເຮົາບໍ່ເອົາອອກກະມັນຊິຝາດ. ນີ້ ເນື້ອຂ້າງໃນແທ້ໆກະເປັນສີຂາວໆແນວນີ້ແຫຼະທຸກຄົນ. ເນື້ອຂ້າງໃນ ນີ້ ເຮົາແກະອອກເບິດເລີຍ. ມັນຊິເປັນມັນໆດອກ ລົດຊາດນະ. ບາງຄົນກະມັກກິນແບບຂົ້ວເນາະ ຜ່າແລ້ວກະເອົາໄປຂົ້ວ ຂົ້ວກະຊິເພີ່ມຄວາມຫອມ ຄວາມມັນເຂົ້າໄປຕື່ມອີກ. ຜູ້ໃດເຄີຍກິນນະ ຄອມເມັນມາບອກ ເວົ້າສູ່ກັນຟັງແດ່ເດີພີ່ນ້ອງ ໝາກກະບົກເນາະ. ແກະອອກກະຊິປະມານນີ້ແຫຼະທຸກຄົນ. ນີ້ ຜ່າອີກລະໝາກໜຶ່ງ ມາກິນໃຫ້ເບິ່ງ. ແກະອອກມາແລ້ວກະຊິເປັນຈັ່ງຊີ້ ເປັນຂາວໆຈັ່ງຊີ້ເນາະພີ່ນ້ອງ. ແລ້ວເຮົາກະມາແກະເປືອກອັນນີ້ອີກເທື່ອເນາະ ເພາະວ່າຄັນຜູ້ມັກຝາດກະຊິຫຍ້ຳກິນເບິດເລີຍເນາະ ແຕ່ວ່າຜູ້ບໍ່ມັກຝາດກະແກະອອກນີ້ ແກະເປືອກໃຫ້ມັນອອກອີກ. ມັນ ຄັນເຮົາໄປຂົ້ວນະ ມັນຊິອອກຫອມໆມັນໆ ຄັນເຮົາບໍ່ຂົ້ວ ຄືກິນດິບ ຄືກິນສົດ ຄືອັນນີ້ກະ ມັນກະມັນຢ່າງດຽວ ບໍ່ຄ່ອຍຫອມປານໃດ. ໂອເຄເນາະພີ່ນ້ອງ ຊິໄດ້ຂໍຕົວຈົບຄລິບໄວ້ພຽງສ່ຳນີ້ກ່ອນເດີ. ຖ້າຜູ້ໃດມັກກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງເພື່ອແຈ້ງເຕືອນເນາະ ແລ້ວກໍເປັນກຳລັງໃຈໃຫ້ນ້ອງເອິນສາວລາວແດ່ເດີຈ້າ. ສຳລັບມື້ນີ້ ກາບສະບາຍດີ ແລະ ສະຫວັດດີຈ້າ. ມື້ໜ້າພໍ້ກັນໃໝ່ ບາຍບາຍ.